ເຈົ້ານີ້ນະ. ໂອ້ຍເນາະ. ປ້າຈະບອກເພິ່ນເຮັດ ເດ້. ເອົາແຖວເກດລົງໂລດ ເອົາແຖວເກດລົງໂລດ. ໃຊ້ກ້າມໂຕໃຫ້ເປັນປະໂຫຍດຍາມນີ້ແຫຼະ. ກ້າມໃຫຍ່ເວີຍ ຍໍບາດດຽວເລີຍ. ໂອເຄ ດຽວຈຸຂ້ອຍແບ່ງໃຫ້ເປັນຄົນລະຖົງ. ນີ້ຊິເປັນຝາກຂອງຕ້ອນເພິ່ນເນາະ ເພາະວ່າເພິ່ນສອງຄົນມາຢູ່ປະເທດລາວ ເພິ່ນກະບໍ່ໄດ້ມີອີ່ຫຍັງເນາະ ແລ້ວກະເຮົາຊິເອົາ ອັນນີ້ເຮົາ ອ້າຍໂຈ້ ລັດໃຈດີ ໄດ້ລວມພະລັງກັນເດີ ຂອບອົກຂອບໃຈນຳອ້າຍນິກ ນິກເລັດ ຈາກລັດເທັກຊັສເນາະ. ເຮົາກໍໄດ້ມາແບ່ງຫານກັນສົ່ງໄປບ່ອນລະເລັກລະນ້ອຍ ທີ່ວ່າຊ່ວຍເຫຼືອ ທີ່ວ່າເພິ່ນນີ້ ເຮົາກໍແບ່ງປັນກັນໄປ. ແຕ່ມື້ນີ້ເຮົາມາໄດ້ຊ່ວຍເຫຼືອເຄື່ອງບໍລິໂພກ ອາຫານການກິນເລັກນ້ອຍ ເຄື່ອງໃຊ້ໃນເຮືອນຄົວເນາະ. ຫວັງວ່າເທື່ອໜ້າເຮົາຈະມີເຄື່ອງນຸ່ງຂອງຖືຕິດໂຕຕິດມືມາ. ເອົາເຄື່ອງອອກມາເຮັດໃຫ້ເບິ່ງດູ ໄຂມັນດູມີຫຍັງແດ່. ເອົາມາແຍກເບິ່ງດູ ເອົາແຍກຖົງໜຶ່ງເບິ່ງກ່ອນ ໃຫ້ເພິ່ນໄດ້ເຫັນ. ມີຫຍັງແດ່? ອັນນີ້ມີມາມ່າ ມີນ້ຳມັນພືດ ນ້ຳປາ ເກືອ ປາກະປ໋ອງ ແປ້ງນົວ ໃສ່ຫຼາຍແຊບຫຼາຍອັນນີ້ ໝາກເຜັດຜົງ ແລ້ວກະຊອດ ແຟັບເນາະ ຊັກເຄື່ອງ ເປັນສະບູການົກແກ້ວ ຢາສະຫົວ ບໍ່ຂາຍກໍໄດ້ຕົວນັ້ນນະ ເພາະມັນເຄື່ອງມາຄືກັນ. ຢາກໃຫ້ອັນນ່າ ຝາກຂອບໃຈນຳທີ່ວ່າຊື່ນິກເນາະ ຈາກລັດເທັກຊັສ ທີ່ວ່າເຈົ້າຂອງຮ້ານອາຫານເມກາຈາກລັດເທັກຊັສ ເພິ່ນໄດ້ສົ່ງເງິນມາຊ່ວຍເຫຼືອເລັກໆນ້ອຍໆ ເຮົາກໍແຈກຈ່າຍກັນໄປບ່ອນລະເລັກລະນ້ອຍໄປນະ ຂອງອັນ ຂອບໃຈຫຼາຍເດີ ຊື່ນິກເດີ ຂອບໃຈຫຼາຍ ຂອບໃຈຫຼາຍເດີນິກ. ເພິ່ນກໍອວຍພອນຈັກຄຳສອງຄຳດູ ອ້າຍນິກ ຢູ່ດີມີແຮງ ໃຫ້ລ່ຳລວຍຕະຫຼອດເດີ ສາທຸ ສາທຸ ເຈົ້າ ເຈົ້າ ເອົາຊຸດນີ້ກ່ອນ ເອົາຊຸດໜ້າຈະຄ່ອຍວ່າກັນໃໝ່ເນາະ. ເຮົາກໍບໍ່ຮູ້ວ່າຊິຕ້ອງການຫຍັງແດ່ຫັ້ນນະ ມາຊຸດໜ້າເຮົາຕ້ອງວ່າມີເຄື່ອງນຸ່ງຂອງຖືມາຫັ້ນນະ. ເອົາ ນີ້ ອັນນີ້ມັນນ້ຳໃຈ ນ້ຳໃຈຂອງອ້າຍລັດໃຈດີ ໄດ້ມອບເງິນສົດໃຫ້ ນ້ຳໃຈໃຫ້ຕັ້ງເນື້ອຕັ້ງຕົວ. ເງິນອ້າຍນີ້ແມ່ນເງິນເຮັງ ແມ່ນໃຜໄດ້ນີ້ຊິເຮັງໂລດ. ໄປອັນ ອ້າຍໃຜຊິໄປແດ່? ພາໄປເບິ່ງຕະຫຼາດ ຕະຫຼາດເມືອງເຟືອງບໍເພິ່ນເອີ້ນ. ບັດນີ້ເຮົາກໍຊິພາເຂົາເຈົ້າໄປເບິ່ງອັນໂທລະສັບໃໝ່ ເພາະວ່າລາວນີ້ບໍ່ມີໂທລະສັບ ຕິດຕໍ່ຍາກ. ໄປ ອ້ວນໄປ ໄປ ອ້ວນໄປ ໄປໄດ້ລູກ. ເອົາ ອ້າຍເຈົ້າໄດ້ເອົາມານຳແມ່ ເອົາໄປນຳ ໂອ້ ໄປນຳກັນ. ເອົາ ຫຼັງຈາກທີ່ວ່າເຮົາມອບເຄື່ອງໃຫ້ເພິ່ນແລ້ວ ເຮົາກໍພາເພິ່ນມາຊື້ໂທລະສັບ. ເພິ່ນນີ້ບໍ່ມີໂທລະສັບ ແຕ່ວ່າຂາດການຕິດຕໍ່ ເຮົາກໍຊິໄດ້ສົມທົບກັນທັງສາມຄົນ. ຕອນນີ້ເຮົາກໍຢູ່ຕະຫຼາດເມືອງເຟືອງ. ຕຸ້ຍ ໄປຮູ້ເລື່ອງໂທລະສັບຕົງນີ້ໄດ້ບໍ່? ຮູ້ຫວາ? ເຈົ້າຮູ້ບໍ່? ໂອ້ ບໍ່ຄ່ອຍຮູ້ເດ້. ບໍ່ແມ່ນໄອໂຟນເດ້ນີ້. ບໍ່ເຄີຍໄດ້ໃຊ້ນະ ບໍ່ຄ່ອຍໄດ້ໃຊ້ນະ ອັນນີ້ນະ. ໄອໂຟນ ບໍ່ມີໄອໂຟນ. ອັນໂທລະສັບແນວໃດທີ່ວ່າເຮົາຫຼິ້ນລາຍໄດ້ ເຟສບຸກໄດ້ ເຟສບຸກງ່າຍ ນີ້ແຫຼະ. ນີ້ແຫຼະ ຕົວນີ້ຫວາ? ແມ່ນຫຍັງ ຍີ່ຫໍ້ຫຍັງອັນນີ້? ວີໂວ. ວີໂວ. ໂອ້ ເຈົ້າຮູ້ຫວາ? ລູກຊາຍກໍເຄີຍໃຊ້ຢູ່ໄດ໋ລະ ວີໂວ. ມີຫຼາຍສີຫວາ? ຊຳຊົງຫວາ? ຊຳຊົງ ຊຳຊົງ. ຊັມຊຸງບໍ່ມີ. ຢູ່ພຸ້ນມີບໍ່ ໃນອັນໂທລະສັບນະ? ເນາະ ເນາະ ໂຕມີອັນດຽວນີ້ຫວາ ສີ ວີໂວອະ. ເອີ ໂຕນີ້ເນຍ ຫຼາຍສີຕິ. ອັນນີ້ມັນສີແມ່ຍິງເດ້. ນີ້ສີຂຽວນີ້ກໍໄດ້ ນີ້ກໍງາມຄືກັນນີ້. ເອີ ສີນີ້ກໍງາມຄືກັນ. ນັ້ນແຫຼະ ແຕ່ດູໝໍໃຫ້ໝໍນີ້ ເລີຍວ່າຊື້ໃຫ້ໝໍ. ຊື້ວີໂວກໍໄດ້. ມັກບໍ່? ມັກສີບໍ່? ທາງດຽວ. ແຕ່ວ່າກໍຊັມຊຸງບໍ່ເຈົ້າວ່າ? ອັນທີ່ວ່າມັນເບິ່ງຜູ້ສາວໄດ້ຫຼາຍຫັ້ນນະ. ໂຕຈັກກິກຫັ້ນ? ຮະ? 64 ກິກໂຕນີ້ ໂຕນີ້ 128 ໂຕນີ້. ໂອ້ ເອົາ 128 ພີ້ແຫຼະ. ເອີ 128 ບໍ່ໄດ້ ບໍ່ເປັນຫຍັງ. ຢ່າງມັນສີ ສີໃສ່ໂຄເວີແລ້ວກໍລຽບຮ້ອຍໄປ. ມີອີກ ກໍບໍ່ໄດ້ເຫັນຫຍັງ. ມີຢູ່ແຖວນອກຂ້າງ ໃນນີ້ເດ້. ບໍ່ມີ ບໍ່ມີ ມີແຕ່ເຄື່ອງ ມີແຕ່ເຄື່ອງເສື້ອຜ້າ ເຄື່ອງເສື້ອຜ້າຊື່ໆ. ແມ່ນບໍ່? ຮ້ານໂທລະສັບ ໂທລະສັບມັນຢູ່ລຽບທາງ. ສີມົວ ສີແມ່ຍິງ. ອໍ ບໍ່ເປັນຫຍັງດອກ ຈັ່ງໃດກໍຕ້ອງໄດ້ໃສ່ໂຄເວີຢູ່ແລ້ວ. ໂອ້ຍ ໂດຍຂະໜ້ອຍ. ໂຄເວີກໍໂຄເວີແຫຼະ ຂ້ອຍບໍ່ເອົາດອກສີນັ້ນນະ. ມີສີດຽວນີ້ນະ. ມີສອງອັນນີ້. ໄປ ພາໄປເບິ່ງອີກຮ້ານໜຶ່ງຊັ້ນນະ. ໄປ ລົບກວນ. ເອົາ ມາຮ້ານນີ້ແລ້ວເພິ່ນບໍ່ມັກສີ ວ່າສີຜູ້ຍິງວ່າຊັ້ນ ສອງສີກໍບໍ່ຖືກໃຈ. ເຮົາກໍວ່າສີງາມຢູ່ແລ້ວ ອັນນີ້ສີນັ້ນກໍງາມ ອັນນີ້ນະ. ເຮົາກໍຊິໄປເບິ່ງຮ້ານອື່ນບັດນີ້ນະ ໃຫ້ມັນຖືກຕາມໃຈຜູ້ໃຊ້ ຜູ້ຊື້ຊະ. ໄປຊັ້ນນະ. ເຂົ້າຕະຫຼາດກ່ອນ. ເຂົ້າໄປໃນນີ້ບໍ່? ເອີ ເຂົ້າໄປໃນແລ້ວ. ໄປ. ປິດເຄື່ອງຊື້ຂອງ ເຮົາຈຶ່ງອອກໄປ. ເອີ ໄປ. ຊິໄດ້ປິດລົດກ່ອນ ລັອກລົດຊະກ່ອນບັດນີ້. ກໍຊິໄດ້ພາເຂົາເຈົ້າເບິ່ງເຄື່ອງໜຶ່ງຂອງຖືໄວ້ຊະກ່ອນ ຊ່ອຍເຫຼືອເບື້ອງຕົ້ນເພິ່ນ ກໍເປັນຕາອີ່ຕົນຖືກຈັບມາ ເງິນບໍ່ມີ ພີ່ນ້ອງບໍ່ມີ. ເສື້ອຜ້າ. ເອົາ ເພິ່ນກໍໄດ້ເລືອກເຄື່ອງ ເອົາທີ່ຊອບ. ສົ່ງຕົວໃຫຍ່ໆແດ່ ສົ່ງກະສັດ. ນ້ອຍແທ້ຕົວນັ້ນ. ໂອ້ ເຂົ້າເພິ່ນບໍ່ ບໍ່ເຂົ້ານັ້ນ. ນ້ອງຂໍເຂົ້າໄປແລ້ວ ນ້ອງເອົາຕົວໃຫຍ່ໃຫ້ອ້າຍນັ້ນກ່ອນ. ສາລາດເຂົ້າ. ເຮັດເສື້ອແຂນສັ້ນ ຕົວນີ້ແມ່ຮັກ. ເອົາສີເສື້ອນີ້ຊະ ນີ້ນະ ສົ້ງຊະ ເອົາຕົວເດີສົ້ງ. ເອົາຕົວໃຫຍ່ໆໂລດ. ເອີ ອັນນີ້ຄືຢູ່ ອັນນີ້ຄືຢູ່ ຕົວນີ້ນະ. ງາມເລີຍນະ. ອັນນີ້ໂຕເທົ່າໃດອັນນີ້? ເປັນໂປຣໂມຊັນ ຕົວນັ້ນມັນມີກະດຸງ. ເອົາມາອີກຕົວໜຶ່ງ ເອົາຄົນລະສີມາອີກຕົວໜຶ່ງ. ໃສ່ເສື້ອແອວເອົາເນາະ ຄັນມັນໃຫຍ່ຫຼາຍ. ເອີ ເອີ ໂຕທາງຫຼັງຫັ້ນແຫຼະ. ເຈົ້າມັນຜູ້ໃຫຍ່ເດ້. ແມ່ນ ເຂົ້າກັບໂສ້ງເລີຍ. ເອົາ ເພິ່ນໄດ້ຖືກຈັບຄາຫົນທາງ ບໍ່ໄດ້ກັບບ້ານ ແລ້ວໄປໜ້າຕິກໆ ໄປຢູ່ບ່ອນຄຸມຂັງໄດ້ເດືອນປາຍແລ້ວ ເພິ່ນກໍໄດ້ສົ່ງມາລາວເລີຍ ມີແຕ່ເຄື່ອງຄາຄີງ. ເຮົາກໍໄດ້ມາຊ່ວຍເຫຼືອຄືເຄື່ອງບໍລິໂພກ ແລ້ວກໍຈະມີໂທລະສັບອີກ ແລ້ວກໍຕອນນີ້ມາເລືອກເອົາເຄື່ອງນຸ່ງຂອງຖືສາກ່ອນ ເຄື່ອງນຸ່ງຄາຄີງມາ. ໄປໄດ້ບໍ່? ເອີ ເຈົ້າເອົາໂລດ. ເອົາຜູ້ລະສອງຊຸດກໍໄດ້. ເອີ ຜູ້ລະສອງ ໂສ້ງສອງ ເສື້ອສອງ. ເອົາຄົນລະສີ ເອົາແນວລະສີ. ເຈັກໜ້ອຍໄດ້ຍາດດຽວ. ຍາດອັນໃດລົງກັນໃດ. ໄປເພິ່ນຍາດກັນແລ້ວ. ມັນຄົນລະເບີ. ມັນບໍ່ທັນໄດ້ເບິ່ງເບີ. ເອົາອັນ ກໍເບີອີກຕົວໜຶ່ງ. ມັນສົ່ງຊຸດເບິ່ງ ເລືອກເບິ່ງອີກຕົວໜຶ່ງ ມັກແນວໃດ ມັກແນວໃດກໍເລືອກເອົາ. ຄັນຢີນນີ້ ຂາສັ້ນນີ້ເອົາໄວ້ຕົວໜຶ່ງກໍດີ ຄັນມັນມີຢີນນະ ເພາະມັນຈະແໜ້ນໜາຢູ່. ໄປເບິ່ງຮ້ານອື່ນນຳ. ຂ້ອຍບໍ່ເອົາ ເອີ ເພິ່ນຊິເອົາ. ເຂົາຊິເອົາຊຸດໜຶ່ງ ເອົາຕື່ມບໍ່? ໂສ້ງຢີນເອົາຂາສັ້ນ. ໂສ້ງຢີນເອົາຂາສັ້ນ. ຕົວໃຫຍ່ ຕົວໃດ ມີແຕ່ຕົວນ້ອຍຫວາ. ຂາຍາວນີ້ກໍບໍ່ພໍຊິໄດ້ໃສ່ດອກເນາະ. ແມ່ນແຫຼະ. ມັນຮ້ອນບ້ານເຮົານະ. ໄດ້ບໍ່ລະ ໃຫຍ່ແລ້ວບໍ່? ຄິດວ່າ ເອີ ເສື້ອແຂນສັ້ນຕົວນັ້ນຫະ ຊິພໍດີເນາະ. ແລ້ວ ສອງໂຕ ສອງ ຂ້ອຍບໍ່ມັກເສື້ອແຂນສັ້ນ ບໍ່ ໂຕແປະຫັ້ນນະ. ເອີ ໂຕເຫຼືອງຫັ້ນເດ ບໍ່ມັກຫວາ? ເອົາລົມໆໄວ້ ເອົາລົມໆໄວ້ໜ້ອຍໜຶ່ງ. ເອີ ອັນນັ້ນກໍເຂົ້າຢູ່ ມັນຍືດຢູ່ກໍ ອັນນັ້ນ ເຂົ້າ ມັນຖືກຂີ້ຝຸ່ນ ມັນເປື້ອນມາຢູ່. ເອີ ມັນເປື້ອນ. ຫຼາຍໆເລີຍ ຄັນບໍ່ມັກກໍໄປເບິ່ງຫຼາຍຮ້ານອີກ. ເອີ ບໍ່ມັກກໍຍ້າຍ. ຢາກໃຫ້ມີສົ້ງຂາສັ້ນ ສົ້ງຈີນນະ ມັນຈະຄ່ອຍໝັ້ນແໜ້ນໜາດີກວ່າ. ແມ່ນໆ. ແລ້ວສົ້ງຕັດນີ້ ເຮົາກໍເອົາໄວ້ໂຕໜຶ່ງ ເອົາໄວ້ໄປນຸ່ງຫຼິ້ນງານເນາະ. ສົ້ງຈີນນີ້ ສົ້ງໂຕໃຫຍ່ບໍ່ມີຫວາເນາະ. ເອີ ນີ້ ໂຕນີ້. ເອົາໃຫ້ເພິ່ນເລືອກເອົາຕາມໃຈເພິ່ນ. ຊຸດກໍໄດ້. ເຄື່ອງພຸ້ນລະສອງຊຸດ. 36 ແລ້ວກໍເບິ່ງແອວມັນນີ້ ນີ້ ອັນນີ້ກໍນີ້ ໄດ້ຢູ່. ເສື້ອບໍ່ເອົາອີກຕົວໜຶ່ງຫວາ? ວ່າ ຖາມໃນຮ້ານໂທລະສັບຢູ່ນີ້ ນອກຈາກຮ້ານນັ້ນມີອີກຮ້ານອື່ນອີກບໍ່? ສີນີ້ກໍງາມ ສີນີ້ກໍງາມຢູ່. ຢູ່ເຄິ່ງທາງ. ເອີ ຊິໄດ້ຢູ່. ພຸ້ນ ອ້າຍວ່າພຸ້ນນະ. ເອີ ສີນີ້ງາມ ສີນີ້ງາມ. ຢູ່ແຄມທາງ ຕອນໜ້າ ຍ່າງໄປນອກກ່ອນ ທາງຍ່າງໄປນອກ. ເອົາຊື້ເຄື່ອງກ່ອນ ຊື້ເຄື່ອງແລ້ວຈະໄປພຸ້ນ ຈັ່ງອອກເມືອເລີຍ. ຍ່າງໄປນິດໆກໍຮອດນະ ເຫັນ. ເອົ້າ ຍ່າງເອົາຫວາ? ຍ່າງເອົາກໍໄດ້. ຂ້າມທາງພຸ້ນຫວາ? ເອີ ຂ້າມທາງໄປແລ້ວກໍແມ່ນນະ. ເອີ ຍ່າງກໍໄດ້ຊັ້ນເນາະ. ຂ້າມທາງໜ້ອຍໜຶ່ງລະເຫັນແລ້ວ. ແລ້ວຊື້ເຄື່ອງແລ້ວກໍຈັ່ງອອກໄປເລີຍ. ມັນມີປ້າຍຕິດກັນ. ຕິດໄວ້ຊັ້ນເດີລະ. ຕິດໄວ້ນີ້ເດ້. ຂາຍໂທລະສັບ. ເຂົາຕິດໂທລະສັບຢູ່ຫັ້ນ. ວ່າ ໂອເຄ ໂຈ້ໃຫ້ຜູ້ລະສອງແມ່ນບໍ່ຫັ້ນ? ແມ່ນ. ສອງສົ້ງສອງເສື້ອ. ເອີ ໄລ່ ສອງຄົນ. ເອີ ໄລ່ເບິ່ງສອງຄົນເຂົາ. ເອົາ ໂຈ້ ຂ້ອຍກັບເຈົ້າຄົນລະເຄິ່ງ. ແລ້ວກໍຫຼຸດໃຫ້ເພິ່ນເທົ່າໃດ? ເຮົາຫຼຸດແລ້ວກໍເຮົາໄລ່ແບບ ເຮົາໄລ່ລາຄາພໍດີໆເລີຍ ບໍ່ຖອນບໍ່ເປັນຫຍັງ ສະບາຍ. ແຕ່ອ້າຍຕຸ້ຍລາວບໍ່ເຊື່ອນີ້ວ່າເຈົ້າຈຸຫຼຸດແລ້ວ. ເຈົ້າຕ້ອງຫຼຸດອີກໜ້ອຍໜຶ່ງ. ຕ້ອງຫຼຸດ ຕ້ອງຫຼຸດ. ເອີ ຕ້ອງຫຼຸດເດ້ ໄດ້ເຂົ້າກ່ອງແລ້ວເດ້. ໂດຍ. ໄດ້ເຂົ້າກ່ອງແລ້ວຕ້ອງຫຼຸດເດ້. ໂອ້ ລາວກໍຕາຍຄືນດຽວແລ້ວ. ອັນນີ້ເຮົາໄດ້ເສື້ອກັນກັບອ້າຍໂຈ້ຄົນລະຖົງ. ເອົາລ້ານເອັດກໍໄດ້ແລ້ວ. ຕໍ່ບໍ່ໄດ້ແລ້ວ ເພາະວ່າເອົາເງິນໃຫ້. ເອີ ບໍ່ໃຫ້ແລ້ວ ບໍ່ມີການຕໍ່ລອງແລ້ວ. ເອີ ລັດນີ້ລາວຮູ້ເບິດນະ ເພາະລາວມາຢູ່ນີ້ດົນແລ້ວ ລາວຮູ້ເບິດ ການຊື້ຂາຍຂອງລາວນະ ການຄ້າລາວຮູ້ເຂົ້າໃຈໂລດ. ນີ້ລະເນາະ. ເອົາ ບັດນີ້ເຮົາຊິໄປຮ້ານໂທລະສັບແມ່ນບໍ່ບັດນີ້? ຖ່າຍວິດີໂອນີ້ກໍມີ. ໄປ ໂທລະສັບລຸ້ນ ໄປອອກ ໄປຍ່າງອອກໄປກໍໄດ້ເນາະ. ບໍ່ຍ່າງກໍໄດ້ນະ ເອົາລົດໄປ. ເອົາລົດໄປ. ນີ້ນະ ມໍ່ໆນີ້. ເອີ ພວກເຈົ້າກໍຍ່າງກ່ອນກໍໄດ້ ຂ້ອຍຊິເອົາລົດນຳອອກໄປ. ໄປ ເອົາໃຫຍ່. ໄປ ໄປເບິ່ງອີກຮ້ານໜຶ່ງ ໂທລະສັບຢູ່ຟາກທາງພຸ້ນບັດນີ້ນະ. ໂທລະສັບໄປຮ້ານແລ້ວ. ເອົາ ຕອນນີ້ເຮົາຍັງຕົກລົງກັນບໍ່ໄດ້ ຄືວ່າເລືອກສີເນາະ. ໂທລະສັບນີ້ມັກແລ້ວແລ້ວແມ່ນບໍ່? ຕົວໃໝ່ບໍ່? ເພິ່ນມັກຕົວນີ້ ສີດຳແມ່ນບໍ່? ສີດຳ. ອ້າຍນ້ອງມາ ພາລະກິດເຮົາສຳເລັດ. ເອົາ ຫຼັງຈາກທີ່ວ່າເຮົາໄປຊື້ເຄື່ອງຊື້ຂອງ ຊື້ໂທລະສັບແລ້ວນະ ກະມອບໝາຍເພິ່ນເປັນທີ່ລຽບຮ້ອຍແລ້ວ ກະມີແຕ່ວ່າຢາກໃຫ້ເພິ່ນໄດ້ວ່າ ເອົາ ນີ້ໂທລະສັບ ໃສ່ອອກມາເບິ່ງ. ເອົາ ໂຊເບິ່ງໂທລະສັບດູ. ນຸ່ງລອງເບິ່ງ ຄັກບໍ່? ອັນນີ້ລະ ຈັກໜ່ວຍ? ສີດຳແມ່ນສີເສດຖີ. ໜ່ວຍດຽວ. ເລືອກເອົາສີເສດຖີ. ນີ້ການົກແກ້ວອີກເດ້ນະ. ໂອ້ ງາມໆ. ຜູ້ຊາຍໄປກິນຍິງໃສ່ລະ. ຢ່າງນັ້ນກໍໄດ້ເມຍແລ້ວເນາະ ຫຼິ້ນເຟສບຸກນະ. ເອົາ ເຄື່ອງກໍຜູ້ລະສອງສາມຊຸດ ແລ້ວກໍເຄື່ອງບໍລິໂພກ ແລ້ວກໍໂທລະສັບຕົວໜຶ່ງ ເງິນຜູ້ລະລ້ານ. ໃຊ້ໄປນຳກັນຫັ້ນລະ. ໄດ້ສົ່ງເສື້ອ ສົ່ງຄົນລະສອງ ເສື້ອຄົນລະສອງ. ເອົາອອກເສື້ອນັ້ນ ອອກຜ້າເສື້ອ ເອົາອອກ ມັນກໍນັ່ງນີ້ແຫຼະ. ຂອບໃຈນຳທ່ານເນັກຢູ່ລັດເທັກຊັສເນາະ ທີ່ເປັນຜູ້ໃຫຍ່ໃຈດີທີ່ໄດ້ຝາກເງິນມາຊ່ວຍເຫຼືອຄົນທີ່ວ່າຂາດແຄນເນາະ. ເສື້ອອອກ.